ລຸບໝົດບໍ່ແຖວນັ້ນ? ລຸບຄືກັນ. ແປັບໜຶ່ງ ໂອໄທ. ງາມເດີ ງາມເດີ. ບໍ່ໄດ້ເປັນຫຍັງທີ່ແຖວນັ້ນ. ບໍ່ ເຈັບແຖວນີ້ຕິ ເຈັບແຖວນີ້ຕໍ່. ມັນກໍບໍ່ນັ້ນ ມັນເປັນຮ່ອງແຖວນີ້ ເປັນຮ່ອງນັ້ນຄື. ເປັນຍັງໄງຊິດ ສະໜາມນະ? ໂອ້ ສະໜາມຫວາ ມື້ນີ້ກໍຖືວ່າເຮົາເປີດໄປໄດ້ຫຼາຍເນາະ ຈາກເມື່ອວານນີ້ແມ່ນຍັງເປັນປ່າຢູ່ ມື້ນີ້ກໍໃຊ້ທັງແຮງງານຄົນ ລະຟ້າວ ໂອໄທ ຢຸດ ຄືວານນີ້ທີ່ວ່າ ຈາກທີ່ເຮົາເຫັນຍັງເປັນອັນປ່າທຶບຢູ່ເນາະ ມື້ນີ້ເຮົາໃຊ້ທັງແຮງງານຄົນໃນການໃຊ້ຈັກຕັດຫຍ້າ ບວກກັບໃຊ້ລົດໄຖເນາະມາດຸດແລວ ແຕ່ທີ່ມື້ນີ້ເນາະ ເຮົາເຈີບັນຫາຂຶ້ນມາກໍຄືໃນຊ່ວງບ່າຍ ມັນມີພາຍຸເຂົ້າ ຟ້າຄຶ້ມ ແລ້ວກໍລິນໝົດມື້ເນາະ ຫາກໍຢຸດໄປ ດຽວນີ້ກໍຍັງຕົກຢູ່. ພໍມັນຕົກມາແລ້ວເຮັດໃຫ້ດິນມັນບວມ ພໍລົດໄຖເຮົາແລ່ນໄປແລ້ວເຮັດໃຫ້ດິນມັນເລະ ແລ້ວເຮົາຄິດວ່າມື້ອື່ນນີ້ຈະບໍ່ໄດ້ໃຊ້ລົດໄຖເຂົ້າມາຊ່ວຍ ອາດຈະໃຊ້ແຕ່ແຮງງານຄົນໃນການຕັດເນາະ. ນີ້ເຮົາມາເບິ່ງເນາະ ຈາກຕົວນີ້ທີ່ເປັນປ່າຮົກ ອັນນີ້ກໍຄືເຮົາຈະຕັດເອົາ ໃນສ່ວນໃດທີ່ມັນບໍ່ສາມາດຄົນໄດ້ ເຮົາກໍເອົາລົດໄຖ ເປັນແລວທີ່ເປັນດິນເປັນຫຍັງທີ່ມັນບໍ່ພຽງບໍ່ລຽບ ເຮົາກໍແລ່ນ ແຕ່ກໍຄືວ່າແຫຼະ ມັນເຈີບັນຫາເນາະ ຈາກທີ່ວ່າເຮົາຈະໄຖໄປໃຫ້ມັນລຽບໆ ກາຍເປັນດິນບວມ ແລ້ວເຮັດໃຫ້ລໍ້ລົດໄຖມັນໄປປັ່ນ ເຮັດໃຫ້ລາຍຂອງເຮົາມັນເລະເພີ່ມຂຶ້ນໄປ. ໂດຍແຕ່ມື້ອື່ນອາດຈະເບຣກເລື່ອງລົດໄຖໄວ້ກ່ອນ ແລ້ວກໍເຮົາກໍຈະເອົາອັນເປັນສ່ວນຂອງແຮງງານຄົນເຂົ້າມາແທນເນາະ. ນີ້ສັງເກດ ເປັນລາຍເປັນຫຍັງລົງໄປເບິດແລ້ວເນາະ. ຖ້າເປັນໄປໄດ້ໃນມື້ອື່ນ ເຮົາກໍຈະມີການປັກລາຍປັກຫຍັງ ແລ້ວກໍເສີມກັບການອະນາໄມບາງສ່ວນທີ່ເຮົາເຫັນໄປ. ເປັນຫຍັງຈຶ່ງຢາກອະນາໄມ? ຄືເຮົາຢາກໃຫ້ທຸກຄົນເນາະ ຢູ່ໃນງານນີ້ ຫຼືຜູ້ທີ່ມາເບິ່ງ ຢືນຢູ່ໃນສ່ວນນີ້ແລ້ວແນມໄປນະ ຈະໃຫ້ເຫັນລາຍການແຂ່ງຂັນ ຫຼືວ່າເຫັນຜູ້ແຂ່ງຂັນເນາະ ໃນການແລ່ນໄປຢູ່ຈຸດໃດແຈໃດ. ຖ້າເຮົາບໍ່ຕັດອອກເນາະ ມັນຈະບັງວິໄສທັດເຮົາໝົດເລີຍ ເຮົາຈະບໍ່ເຫັນລົດທີ່ວ່າແລ່ນຢູ່ດ້ານໃນ. ຖ້າເປັນແບບຊີ້ ເຮົາກໍຈະເຫັນວ່າລົດຄັນໃດໄປຮອດໃສແລ້ວ ຢູ່ຈຸດໃດແລ້ວເນາະ. ເວລາມີຫຍັງສຸກເສີນ ເຮົາກໍຈະເຂົ້າເຖິງນັກກິລາ ຫຼືວ່າຜູ້ຂັບຂີ່ໄດ້ງ່າຍຂຶ້ນເນາະ ສຳລັບຕົວນີ້. ໂອເຄ ຝາກເຖິງນັກການຂັບຂີ່ທີ່ຈະມາແຂ່ງແດ່. ຕົວນີ້ກໍໃນພາກສ່ວນຂອງສະໜາມ ເຮົາກໍເຕັມທີ່ເນາະ ໄດ້ບຸກເບີກກັນໃນມື້ນີ້ກໍຖືວ່າໄປຫຼາຍ ເຮົາເຫຼືອໄລຍະເວລາກັນບໍ່ຫຼາຍ ກໍຢາກຝາກໄວ້ໃນສ່ວນຂອງທີ່ວ່າຜູ້ໃດທີ່ຈະເວົ້າເລື່ອງການສະໝັກ ກໍຢາກໃຫ້ຮີບຮ້ອນເນາະ ສະໝັກກັນເຂົ້າມາ. ສຳລັບງານນີ້ຄືເຮົາຕັ້ງໃຈຢາກຈະເຮັດໃຫ້ທຸກຄົນໄດ້ຂັບຂີ່ ໄດ້ມາຫຼິ້ນ ໄດ້ມາມ່ວນນຳກັນໃນງານນີ້. ບໍ່ແທ້ບໍ່ວ່າເຮົາກໍບໍ່ຄ່ອຍໄດ້ມີກິດຈະກຳແບບນີ້ຢູ່ບ້ານເຮົາ ເມື່ອມີມາແລ້ວເຮົາກໍຢາກໃຫ້ທຸກຄົນຂຸ້ນຂ້ຽວ ເພື່ອເປັນການ ເຂົາເອີ້ນວ່າບໍ່ໃຫ້ຫຍຸ້ງຍາກໃນຊ່ວງທ້າຍເນາະ. ບາງຄົນອາດຈະວ່າ ໂອ້ ຍັງມີເວລາຢູ່ ແຕ່ທ້າຍໆມາເຮົາຈະມາລ່າງກັນເຂົ້າມາ ມາສະໝັກບາດດຽວ ມັນຈະມີຜົນກັບການເຮົາຈັດເວລາຂອງການແຂ່ງຂັນ. ຕົວຢ່າງເຮົາຈັດນັກກິລາຢູ່ປະມານນີ້ ເຮົາຈັດໃນຊ່ວງຕອນເຊົ້າ ຫຼືຈົບໃນຕອນແລງໂມງນີ້ ແລະຫຼັງຈາກນັ້ນຈະມີນັກກິລາມາສະໝັກກັນໃໝ່ຫຼາຍໆ ນະ ມັນຈະເຮັດໃຫ້ເວລາມັນຄາດເຄື່ອນ ມັນບໍ່ສາມາດຟິກເວລາໄດ້ ມັນຈະ ເຂົາເອີ້ນວ່າຄວບຄຸມເລື່ອງເວລາບໍ່ໄດ້. ສະນັ້ນແລ້ວກໍຢາກໃຫ້ທຸກຄົນເນາະ ຮີບຮ້ອນ ຫຼືອາດຈະບາງຄັ້ງໃນຊ່ວງໄລຍະໃກ້ໆນະ ເຮົາອາດຈະປິດຮັບສະໝັກເລີຍເນາະ ເພື່ອເປັນການຟິກເວລາ ຫຼືໃນການດຳເນີນງານແຂ່ງຫັ້ນເນາະ ໃຫ້ມັນຕາມວ່າເຮົາເປີດໂມງໃດ ແລ້ວກໍໃຫ້ຈົບທີ່ໂມງໃດເນາະ. ສະນັ້ນຢາກໃຫ້ທຸກຄົນຂຸ້ນຂ້ຽວກັນເລື່ອງການສະໝັກເນາະ. ມັນກໍຈະມີສອງຮູບແບບການສະໝັກ ເປັນແບບອອນລາຍ ແລະສາມາດໂທໄປເພື່ອສະໝັກກັບຜູ້ຮັບຜິດຊອບເນາະ ຄືອຸໄທເນາະ ສາມາດໂທໄດ້ເລີຍຕາມເບີທີ່ພວກເຮົາໄດ້ວາງໄວ້ຢູ່ຫັ້ນເນາະ. ກໍຝາກໄວ້ຈັ່ງຊັ້ນ ດຽວມື້ອື່ນພວກເຮົາກໍດຳເນີນເຮັດສະໜາມຕໍ່. ຂອບໃຈທຸກຄົນ.